ມຸດໄຕ່ຕອງ. ສົມມຸດແບບວ່າເອົາກັນເລີຍບໍ່ ຫຼືຈັ່ງໃດ? ຫັ້ນແຫຼະ ແບບເປັນຊູ້ເປັນແຟນນະ ພໍໄດ້ບໍ່? ນິໄສແບບນີ້ນະ ຕາມສະເປັກຂອງນ້ອງ. ພໍໄດ້ບໍ່? ພໍໄດ້ບໍ່? ຄືບ່າວຕູນ ພໍໄດ້ເຂົ້າບໍ່? ເຂົ້າໜ້ອຍໜຶ່ງບໍ່? ກະນ້ອງເບິ່ງກະນິໄສດີຢູ່. ໂອ້ ສະບາຍດີເດີພໍ່ບ້ານເດີ. ສະບາຍດີ. ຍິ້ມເລີຍ ຍິ້ມເລີຍຢູ່. ດີໃຈ ແລ້ວດີໃຈແລ້ວ ຜູ້ບ່າວເຮັດໃຫ້ແລ້ວເລີຍ. ໂອ້ ເຮັດຄິວເຮັດຫຍັງບໍ່? ເກັບລາຍລະອຽດຂ້າງແນ່. ເກັບລາຍລະອຽດ. ສົມມຸດ ອ້າຍຊິຖາມເດີ. ເອົາແລ້ວ ໂຕນ ຈະເບິ່ງອ້າຍ ບໍ່ທັນຖາມອ້າຍແລ້ວຢູ່. ເອົາແລ້ວ ເຂີນອີ່ຫຍັງອີກ? ເອົາ ມອບໃຫ້ທາງພໍ່ເຄນເດີ ຢູ່ ໄດ້ແລ້ວ ຢູ່ສະຫະລັດອາເມລິກາພຸ້ນແຫຼະ. ໂທ້ ພີ່ນ້ອງເອີຍເນາະ ເປີດພາບມາກະຝົນກະໜ່ຳມືດຕຶບ ພີ່ນ້ອງເອີຍເນາະ. ລາວໃຕ້ຍັງບໍ່ແລ້ວ ພີ່ນ້ອງເອີຍເນາະ. ບ່າວນົງຊິເຂົ້າໄປຫາທາງນ້ອງບອງກ່ອນ ພີ່ນ້ອງເອີຍເນາະ. ອັບເດດຫ້ອງນ້ຳແລ້ວບໍ່ມື້ນີ້ ພີ່ນ້ອງເອີຍເນາະ. ຊິແລ້ວຫຼືບໍ່ ເພາະວ່າເຫັນໃນຊ່ອງບ່າວຕູນເພິ່ນ ໜ້າຈະແລ້ວຕິມື້ນີ້ ໂບກເບກ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມັນກໍບໍ່ຢາກແຈ້ງປານໃດ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ໄປ ບໍ່ໄດ້ຍ່າງໄປຫາທາງນ້ອງບອງກ່ອນ ພີ່ນ້ອງເອີຍເນາະ. ຝົນກໍໜ່ຳເລີຍ ຊື້ນ້ຳມົກນ້ຳຫວານມາຕອນ ຊື້ນ້ຳຫວານໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ໄປ ໂອ້ຍ ມືດອີ່ຫຼີ ພີ່ນ້ອງເອີຍ. ໂອ້ຍ ມາກັບບ່າວໂກມື້ນີ້ ພີ່ນ້ອງເອີຍເນາະ. ເຫັນໜ້າເຫັນຕາແດ່ມື້ນີ້ ບ່າວໂກເພິ່ນ ເປັນຈັ່ງໃດ ເຫັນວ່າລົງຄລິບນ້ຳຖ້ວມ. ສະບາຍດີພີ່ນ້ອງ. ໂດຍ ສະບາຍດີ. ໂອ້ ນ້ຳຖ້ວມມື້ນີ້ແຮງເລິກ ວິດລົດເລີຍມື້ນີ້. ວິດເລີຍບໍ່? ວິດເລີຍ. ພໍຂີ່ໄປຟົດບຸບໆ ເຮັດຈັ່ງໃດບາດນີ້? ຂີ່ໄປເລີຍແຫຼະ. ຍ້າຍເຮືອນໜີບໍ່? ໂອ້ຍ ຍ້າຍຢູ່ໃສ? ຖ້ວມເລີຍບໍ່ ເຮືອນເກົ່າ ເຮືອນໃໝ່ກະ? ຮະ? ເຮືອນໃໝ່ອະ? ເຮືອນໃໝ່ຫັ້ນເຄິ່ງແລ້ວເດ້. ໂອ້ ຖ້ວມມາເດ້ ແຕ່ວ່າ ປະມານສົມມຸດ 4 ມື້ ຕອນນີ້ຊິບໍ່ຖ້ວມບໍ່? ຖ້ວມ ມັນໄຫຼ ໂອ້ ໄຫຼ ບໍ່ຈັກຊິໄຫຼ ພໍໄຫຼມາແຕ່ເທິງ. ໂອ້ ແຕ່ຂາຍທາງນະ ໄຫຼ ຊິໄຫຼຕາມທາງ ພີ່ນ້ອງເອີຍ ບໍ່ໄດ້ຂຸດ ເພາະວ່າທາງເສັ້ນທາງມັນກໍໄຫຼເຮືອນ ທາງເສັ້ນທາງ ເຮືອນເທິງເດ້. ໂດຍ ເຮືອນເກົ່າຫັ້ນເດ້ ຢູ່ເຮືອນເກົ່າມັນໄຫຼ ດິນມັນ ບ່ອນຫານມັນຫຼຸບ ພີ່ນ້ອງເອີຍເນາະ. ດິນບ່ອນເຮືອນ ເປັນໜອງ ໜອງເກົ່າແຕ່ກີ້ ເປັນໜອງເປັນບຶງ ເຂົາຈົກ ພີ່ນ້ອງເອີຍເນາະ. ເຂົາບຶງ ໄປຫານ້ອງບອງ. ຕັດຄລິບ ຕັດຄລິບບໍ່? ໄປກ່ອນເດີ. ຫານ້ອງບອງກ່ອນ. ໂອ້ຍ ຝົນນີ້ ແມ່ນເວົ້າບໍ່ເຊົາ ພີ່ນ້ອງເອີຍ ຝົນນຳເລີຍພຸ້ນ. ໂອ້ ຝົນກະໜ່ຳມາເລີຍພຸ້ນ. ໂອ້ ແຮງອີ່ຫຼີຝົນ ພີ່ນ້ອງເອີຍ. ນີ້ເລີຍບາດ ເຮັດຈັ່ງໃດບາດ ຝົນນີ້ບໍ່ເຊົາດອກ. ປຽກໄມ້ນະ ພີ່ນ້ອງເອີຍ. ບ່າວນົງປຽກກະເປັນຫຍັງດອກ ໄມ້ຕິ. ເອົາ ໂອ້ຍ ເປື້ອນໝົດເນາະ. ກະລ່າງນີ້ເປື້ອນໝົດ. ໂອ້ ສະບາຍດີເດີພໍ່ບ້ານເດີ. ສະບາຍດີ ຍາມຄ່ຳໆ. ຈະໄດ້ແລ້ວບໍ່ມື້ນີ້? ເປັນຈັ່ງໃດ? ປູນໝົດ. ໂອ້ ມື້ອື່ນຊື້ໃສ່ ແຕ່ວ່າຊາຍນີ້ພໍເນາະ. ເຫຼືອແມ່ນບໍ່? ໂອ້ ພີ່ນ້ອງເອີຍ. ຄັກບໍ່? ໂດຍ ສະບາຍດີ. ພໍຢູ່ໄດ້ຕິ? ພໍຢູ່ໄດ້ບໍ່? ພໍຢູ່ໄດ້ຢູ່ບໍ່? ຍິ້ມເລີຍ ຍິ້ມເລີຍຢູ່. ດີໃຈ. ແລ້ວດີໃຈແລ້ວ ຜູ້ບ່າວເຮັດໃຫ້ແລ້ວເລີຍ. ບ່າວຕູນ ຍິນໃຫ້ເພິ່ນກິນ. ມາຄັບແດ່ພີ່ນ້ອງເອີຍເນາະ. ໂດຍ ສະບາຍດີເດີ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດທຸກຄົນເດີ. ໂດຍ ພີ່ນ້ອງເອີຍເນາະ. ແລ້ວ ໂດຍ ສຳເລັດແລ້ວ. ໂອ້ ພຸ້ນ ໄປເບິ່ງໄປ ເປັນໃດຜູ້ບ່າວເຮັດຫຍັງອີກ? ໄປຕົກໄປແຕ່ງອີຫຍັງບັດນີ້? ຊ່າງເຮັດຍັງບໍ່ພໍບໍ່? ຫ້ອງ ຫ້ອງ ຮະ? ແມ່ນຫ້ອງ. ໂອ້ ລະອຽດແທ້ເອີຍ ເຮັດໃຫ້ຜູ້ສາວ. ໂອ້ ເຮັດຄິ້ວເຮັດຫຍັງບໍ່? ເກັບລາຍລະອຽດຄັກແນ່. ເກັບລາຍລະອຽດ. ໂທ້ ແຕ່ວ່າຕອນເລີ່ມນີ້ບໍ່ມີ ຕອນຈົບ. ອ້າວ ເຈົ້າກໍເອົາເງິນເດ້ເນາະ. ຕອນຈົບ ເປັນສະພານບຸນໃຫ້ເນາະບອງເນາະ. ໂດຍ ແມ່ນບໍ່? ໂດຍ ເປັນສະພານບຸນໃຫ້ກໍດີແລ້ວເອີຍ. ນີ້ມາເຮັດອີກ ນີ້ແຮງຄັກແລ້ວ. ໂອ້ ເປັນໄດວ່າຕົວ ມີແຕ່ບໍ່ແມ່ນຊິພັນອັນນັ້ນບໍ່? ບໍ່ ບໍ່ແມ່ນຊິພັນກະດູກບໍ່? ບໍ່. ເຮົາໄປພັນກະດູກບໍ່? ບໍ່ ບໍ່ໃສ່ແລ້ວເນາະ. ໃສ່ບໍ່? ເບົາຕູນບໍ່ຂໍອີກນະເນາະ ເຮັດເລີຍ. ງາມແລ້ວ ແກະສະຫຼັກອີກ. ໂອ້ ໂທ້ ເຮືອນເອງເຮັດບໍ່ແບບນີ້? ຕົ້ນ ຮະ? ເຮືອນເອງເຮັດບໍ່? ບໍ່. ບໍ່ ບໍ່ຫຍັງ ບໍ່ມີຫຍັງ. ເຮືອນເອງບໍ່ເຮັດໃດ ເຫັນບໍ່? ໂດຍ ເຮືອນເອງເພິ່ນບໍ່ເຮັດ. ຢອກເດີພີ່ນ້ອງເອີຍເນາະ. FC ກໍມີແຕ່ເຊຍໃຫ້ນ້ອງບອງກັບບ່າວໂຕນ ຢອກໄດ໋ພີ່ນ້ອງເອີຍເນາະ. ເປັນອ້າຍນ້ອງເພິ່ນວ່າ ບໍ່ແມ່ນວ່າ FC ວ່າແລ້ວໄປຊ່ອຍແລ້ວຊິເອົາໝູ່ນຳ ບໍ່ແມ່ນ ເປັນສາຍບຸນແລ້ວຊິເອົາໝູ່ຕໍ່ ໃຫ້ນ້ອງເພິ່ນກໍຫາຄົນດີໆແຫຼະ. ສົມມຸດ ອ້າຍຊິຖາມເດີ ເອົາແລ້ວ ໂຕນ ຈະເບິ່ງອ້າຍ ບໍ່ທັນຖາມອ້າຍແລ້ວຢູ່ ເອົາແລ້ວ ເຂີນອີ່ຫຍັງອີກ? ເຂີນຄົນຫຼໍ່ເດ້ ເຂີນບໍ່ຕູ້? ເຈົ້າຮູ້ບໍ່ອ້າຍຖາມຫຍັງ? ບໍ່ຮູ້. ອ້າວ ຄືມາຍິ້ມເລີຍຢູ່ ດຽວນີ້ບໍ່ຢາກສົບຕາກ້ອງປານໃດເດ້. ແມ່ນ ນັ່ງແລ້ວຍິ້ມເນາະ. ບໍ່ແມ່ນ ບໍ່ຢາກສົບປານໃດເດ້. ບໍ່. ສົມມຸດອ້າຍຖາມແມ່ນບໍ່? ໂດຍ. ສົມມຸດເດີ ສົມມຸດເດີ ໄດ້ເດີ ສົມມຸດວ່າ ແບບສະເປັກເຈົ້າມັກແບບໃດ? ເອົາ ແບບຜູ້ຊາຍມັກແບບໃດ? ຟັງເບິ່ງໂຕນ ຟັງຕິ ເຈົ້າມັກແບບໃດ? ໃຜວ່າຜູ້ຊາຍຖ່າຍຄລິບມັກບໍ່? ສະເປັກນະ ສະເປັກຂອງນ້ອງ ເອົາ ແບບມັກຜູ້ຊາຍ ມັກແບບໃດ? ບາງທີມີເນາະ FC ເພິ່ນເບິ່ງແມ່ນບໍ່? ເພາະວ່ານ້ອງກໍຍັງໂສດເດ້ພີ່ນ້ອງເອີຍເນາະ ແລ້ວກໍເຮືອນກໍແລ້ວໝົດແລ້ວເດ້ ຕໍ່ໄປນີ້ມີຫຍັງ ມີແຕ່ຫາຄູ່ຄອງແລ້ວແມ່ນບໍ່? ແມ່ນບໍ່? ອາຍຸກໍເທົ່າໃດແຫຼະ? ຈັກປີອາຍຸ? 19. 19. ໂດຍ. 20 ປີພໍເອົາເວີຍ ແມ່ນບໍ່? ແມ່ນໆໆ. 20 ປີພໍເອົາແລ້ວ ແມ່ນບໍ່ນ້ອງບອງ? ເດືອນນີ້ກໍຂຶ້ນຄານເດີ ຜູ້ຍິງພີ່ນ້ອງເອີຍເນາະ ເພາະວ່າເຮົາເປັນຄົນຊົນນະບົດນີ້ ວ່າອາຍຸປະມານ 20 ປາຍປີຂຶ້ນໄປນີ້ ຜູ້ຊາຍກໍບໍ່ຢາກລົມແມ່ນບໍ່? ໂດຍ. ແມ່ນບໍ່ນ້ອງວ່າ ຮູ້ບໍ່? ແມ່ນ. ເພາະວ່າເປັນຫຍັງ? ເພາະວ່າຜູ້ຍິງຊົນນະບົດ ຄັນ 20 ປາຍປີນີ້ ໜ້າຊິ ເອີ້ນວ່າໜ້າຫຍັງໂຕນ? ຫ່ຽວ. ບໍ່ແມ່ນເວົ້ານ້ອງ ນ້ອງກໍເສຍກຳລັງໃຈເດີ. ໜ້າຫຍັງ? ແບບມັນບໍ່ ມັນບໍ່ສົດຊື່ນນະ ເພາະເຮັດວຽກໜັກໃດ ໂດຍ ແມ່ນບໍ່? ໂດຍ. ຍ້ອນຫຍັງເຂົາຈັ່ງບໍ່ແຕ່ງໂຕ ພີ່ນ້ອງເນາະ? ແຕ່ວ່າອາຍຸປະມານ 10 17 19 ນີ້ເຂົາແຕ່ງໂຕແມ່ນບໍ່? ໂດຍ. 19 17 15 ນີ້ແຕ່ງໂຕ ບາດ 20 ນີ້ເລີ່ມຮູ້ເດ້ ຮູ້ເຮັດຮູ້ສ້າງບາດນີ້ ແມ່ນບໍ່? ໂດຍ. 20 ປີຂຶ້ນໄປຮູ້ເຮັດຮູ້ສ້າງແລ້ວ ບັດນີ້ຢາກເຮັດແຕ່ວຽກ ບໍ່ວົນກັບໜ້າຕາ ແມ່ນບໍ່? ແມ່ນ. ເຮັດແຕ່ວຽກແຕ່ງານບັດນີ້ ຜູ້ຊາຍ ຮະ ແມ່ນບໍ່? ຍັງບໍ່ຊື່ ເພິ່ນວ່າບໍ່ຊື່ ຍັງບໍ່ຊື່ ບໍ່ທັນບອກເດ້ຫັ້ນສະເປັກ. ນ້ອງ ສະເປັກແບບໃດ? ເກີດແລ້ວ ແນມບໍ່ຕູນລະຫົວເລີຍ. ຢ່າວ່າ ຢ່າວ່າ ຢ່າວ່າເດ້. ແບບໃດ? ກະມັກຄົນແບບທີ່ຍອມຮັບໃນສິ່ງທີ່ນ້ອງເປັນນັ້ນນະ. ພັງເບິ່ງ ພັງເບິ່ງ. ນັ້ນໆໆ ກໍ ເອົາ ນ້ອງວ່າຕ້ອງຍອມຮັບ ແມ່ນແຫຼະ ແມ່ນບໍ່? ການຊິເປັນຄູ່ຊີວິດເນາະ ມັນກໍຕ້ອງຍອມຮັບໝົດ ຕ້ອງຍອມຮັບເຊິ່ງກັນແລະກັນເນາະ. ແມ່ນ ນ້ອງຕ້ອງຍອມຮັບເຂົາອີກ ແມ່ນບໍ່? ໂດຍ. ເຂົາກໍຕ້ອງຍອມຮັບນ້ອງ ທຸກສິ່ງທຸກຢ່າງທີ່ເນາະ ກ່ອນຊິມີມາຫາກັນ ການຊິເປັນຜົວເປັນເມຍ ມັນກໍຕ້ອງແນວນັ້ນ ພີ່ນ້ອງເອີຍເນາະ. ຄວາມສູງຄວາມໃຫຍ່ບໍ່ກ່ຽວ ຄວາມຂາວຄວາມດຳ ບໍ່? ມັກຄົນຂາວຄົນດຳ? ຄົນທຳມະດານີ້ ປານກາງ. ນີ້ ປານກາງເລີຍຈ້ະ. ໂອ້ ນີ້ດຳ ດຳກໍບໍ່ດຳ ດຳກໍບໍ່ດຳ ຂາວກໍບໍ່ຂາວ ດຳ ເນາະ ແມ່ນບໍ່? ແມ່ນບໍ່ນ້ອງບອງ? ເບິ່ງຜິວນີ້ ດຳບໍ່? ກໍບໍ່ດຳເນາະ ດຳ ຄົນດຳແດງແມ່ນບໍ່? ດຳບໍ່ດຳ ປານກາງ ແຕ່ວ່າຢອກຊື່ໆເດີພີ່ນ້ອງເອີຍເນາະ ບໍ່ແມ່ນວ່າ ຖາມຫຼິ້ນຊື່ໆ ຖາມໃຫ້ມີຄວາມຮູ້ຊື່ ພໍໄດ້ມ່ວນ. ບາງທີ FC ເພິ່ນກໍຢາກຮູ້ຄືກັນແມ່ນບໍ່ ວ່າສະເປັກນ້ອງບອງທັງໝົດ ເອົາຜົວເອົາມັກແບບໃດຫັ້ນນະ. ມີໜ້ອຍໜຶ່ງວ່າ ເອົານ້ອງຈັດເວທີມວຍແດ່ ເປັນຊົກມວຍກັບບໍ່ຕູນ ແຍ່ງນ້ອງບອງຫວາ? ຕາຍແລ້ວ. ປົກກະຕິແລ້ວຄົນດັງນີ້ FC ຫຼາຍ ເຫັນບໍ່? ຄົນມັກກໍຫຼາຍ ພີ່ນ້ອງເອີຍເນາະ. ລະວັງເດ້ ຕອກໄປຕອກມາລຸກໄປພຸ້ນ ຮະ ລຸກດອກ. FC ບອກໃຫ້ຫາຄົນດີໆ ເພິ່ນວ່າ ນ້ອງບອງກໍເປັນຄົນທີ່ດີແລ້ວນະ ດີແລ້ວຕ້ອງຫາເອົາຄົນດີອີກ ເພິ່ນວ່າ ຍິນບໍ່? ໂດຍ. ເຮົາຕ້ອງຄົ້ນຫາດີໆເດີ ກ່ອນຊິເອົາຜົວເອົາຫຍັງ ຍິນບໍ່? ອ້າຍສອນໃຫ້ເບິ່ງເຂົາດີໆກ່ອນ ຈັກບໍ່? ສຶກສາໃຫ້ລະອຽດ ຈັ່ງບໍ່ຜິດຫວັງ ຍິນບໍ່? ແລ້ວຊິບໍ່ອົກຫັກ. ໂດຍ. ໃນຊີວິດນີ້ນີ້ເຄີຍອົກຫັກບໍ່? ເຄີຍບໍ່? ຮະ? ຄືບໍ່ຖາມຮອດເລື່ອງນີ້? ອ້າວ ຢາກຮູ້ ໃນຊີວິດນີ້ເຄີຍອົກຫັກບໍ່? ເວົ້າໄປເນາະ ອາຍຸເປັນ 19 ມັນກໍມີຫັ້ນແຫຼະ. ຕອນອາຍຸ 14 ປີກໍມີຫັ້ນແຫຼະ. ບໍ່ເຄີຍມັກບໍ່? ເນາະ ຮອດອາຍຸ 15 ປີແລ້ວກໍບໍ່ເຄີຍ. ບໍ່ເຄີຍ. ໂດຍ. 15 16 ຍັງມີຄວາມຮັກ. 20 ຜູ້ຍິງນີ້ສົມມຸດ 30 ນີ້ເຂົາບໍ່ມີແລ້ວ ບໍ່ຢາກມັກແລ້ວ. ແມ່ນ. 30 ປີແລ້ວກໍເຊົາ. ໄຮ້ສາລະເດ້ພີ່ນ້ອງເອີຍເນາະ ຄລິບນີ້ໄຮ້ສາລະຫຼາຍ ຖາມເລື່ອງມີແຕ່ຄວາມຮັກ. ບໍ່ຖາມເລື່ອງຮັກ ບໍ່ຖາມເລື່ອງເງິນ ເຮັດວຽກເຮັດງານ ຖາມເລື່ອງ ນ້ອງຊິເອົາຫຍັງໄປສະຫຼອງນີ້. ລໍຫ້ອງນ້ຳເດ້. ຊິໄດ້ຍິນຢູ່ບໍ່? ຊິໄດ້ຍິນ ບໍ່ໄດ້ຍິນດອກ ມັນແຮງ ຝົນຕົກແຮງອີ່ຫຼີ. ເຮັດຫຍັງກິນ? ກິນແລງໄດ້ບໍ່? ໂດຍ. ປາ. ເຮັດປາ? ໂດຍ. ກິນປາເນາະ. ໂດຍ. ເລີຍ ແລ້ວໝົດລະຕິບ່ອນນັ້ນ? ແລ້ວ. ບ່ອນນັ້ນແລ້ວບໍ່? ແລ້ວ. ມື້ນີ້ແລ້ວໝົດແມ່ນບໍ່? ໂດຍ. ສະຫຼຸບເລີຍ? ໂດຍ. ໃສ່ລັອກປະຕູກໍແລ້ວ. ໃສ່ແລ້ວໝົດແລ້ວບໍ່? ໂດຍ. ເອົາ ບໍ່ໄດ້ໃສ່ບໍ່ຕອນນີ້? ຍາກ ພໍ່ແມ່ ມັນເພໄວ. ພໍ່ແມ່ຫັ້ນປິດເປີດບໍ່ໄດ້. ແມ່ນ ເພໄວອີກໃດ໋. ໂດຍ. ໄປໃສ່ຕົວນີ້ມັນເພໄວ. ແລ້ວບ່ອນນັ້ນກໍແລ້ວໝົດແລ້ວບໍ່? ແລ້ວໝົດແລ້ວ. ຍັງມີແຕ່ວ່າຊິຕິດກະໂຫຼ. ຍັງຕິດກະໂຫຼ? ກະໂຫຼຍັງເຫຼືອສອງແຜ່ນ ແລ້ວກໍຊິຕິດມື້ອື່ນ. ມື້ຈະຕິດ? ໂດຍ. ອ້າຍຕິດເອງ. ອ້າຍຊິຕິດໃຫ້. ໂດຍ. ເປັນຫຍັງເອີຍເນາະ. ມັນມີງົບເນາະ ເທ່ເລີຍເນາະ ງາມ. ສະບາຍດີແມ່. ດີໃຈບໍ່? ໄດ້ຫ້ອງນ້ຳແລ້ວ. ລາວບໍ່ຮູ້ຫຍັງພີ່ນ້ອງເອີຍ ລາວບໍ່ຮູ້ພາສາລາວເນາະ. ໂດຍ. ເວົ້ານີ້ ລາວຊິເວົ້າຮູ້ບາງຄຳ. ເວົ້າພາສາລາວນີ້ເອີຍ ລາວຮູ້ໝົດເນາະ. ແມ່ນບໍ່? ໂດຍ. ພາບກໍບໍ່ຢາກຊັດເຈນປານໃດພີ່ນ້ອງເອີຍເນາະ. ໂອ້ຍ ບ່າວໂກ ໄປໃສ? ລ້າງເລີຍໂລດ ແຊ່ໄວ້. ແຊ່ໄວ້ໝົດ ບໍ່ມີປຽກບາດນີ້ແມ່ນບໍ່? ເວລາຍ່າງແຕ່ເຮືອນປັບກໍຍ່າງເຂົ້າເລີຍແມ່ນບໍ່? ໂດຍ. ບໍ່ປຽກພີ່ນ້ອງເອີຍນີ້. ສະບາຍລະ. ສະບາຍ. ນີ້ນ້ຳບັກໃຫຍ່ ຫ້ອງນ້ຳເນາະ. ໂດຍ. ບ່ອນອາບນ້ຳບາດນີ້. ຊື້ກະພຸ້ຍ ມີແລ້ວກະພຸ້ຍ ຮະ? ບໍ່ຮູ້. ກະພຸ້ຍມີແລ້ວ. ກະພຸ້ຍເກົ່າ. ໂຕນ້ອຍບໍ່? ໄດ້ ກະພຸ້ຍເກົ່າ. ໂອ້ ໂຕສູງບໍ່? ໃຫຍ່ບໍ່? ໂດຍ. ບໍ່ຮູ້ອາບ ແລ້ວ ງາມແລ້ວ. ໃນເລື່ອງ ໃນເລື່ອງ ໃນເລື່ອງ. ໂອ້ ເກັບງານ ພະເອກເກັບງານ ເຫັນບໍ່? ໂດຍ. ເນາະ ມາທີຫຼັງນະພະເອກ ພະເອກນີ້ມາທີຫຼັງເຮົາອະ. ມາທີຫຼັງ. ດັງກວ່າ ດັງກວ່າໂຈນອີກ. ໄດ້ເລື່ອງ ນ້ອງເອີຍ. ມາທີຫຼັງດັງກວ່າເຂົາ. ໂອ້ ແຮງໆເນາະ ຝົນນີ້ເນາະ. ໂດຍ. ແຮງຄ່ຳແຮງໆ ໂດຍ. ຢູ່ໃສລະບ່າວໂກນີ້? ໃສພຸ້ນ? ເຂົ້າຫ້ອງນ້ຳບໍ່? ວ່າຊິມອບເງິນໃຫ້ບ່າວໂກ ພີ່ນ້ອງເອີຍ. ມື້ນັ້ນມອບໃຫ້ແຕ່ບ່າວຕູນ ມອບໃຫ້ເພິ່ນເລີຍ ຢ້ານເພິ່ນບໍ່ມາອີກມື້ອື່ນມື້ຮືເນາະ. ໂດຍ. ອັນເດ້ ມີແຕ່ອ້າຍລະມາກັບບ່າວຕູນນີ້ ສູ້ຂະໜາດ ຝົນສ່ຳໃດກໍໄປ ບໍ່ໄດ້ຊັກໄດ້ເຊົາ. ມານີ້ແດ່ບ່າວໂກ ມາເອົາເງິນແດ່. ໂກນໄປນັ່ງຢູ່ພຸ້ນ. ໂດຍ ໂດຍ. ຫັ້ນ ນັ່ງຢູ່ຫັ້ນກໍໄດ້. ໄປນ້ອງບອງ ຫານ້ອງບອງແດ່. ຊິຂຶ້ນເຮືອນກໍປຽກນະ ບໍ່ໄດ້ນະ ເປື້ອນແຮງພີ່ນ້ອງ. ຢູ່ນີ້ແຫຼະ. ຫານ້ອງບອງຈັບເປັນຕາກ້ອງໃຫ້ແດ່ເດີ. ໂດຍ. ມື້ນັ້ນກໍນ້ອງບອງເປັນຕາກ້ອງ. ມາ ໄມ້ຫາເຫື່ອຫາແຮງເດີ. ຈັບກ້ອງໃຫຍ່ເດີ. ໄດ້ຕິ? ໄດ້. ເອົາ. ໂອ້ຍ ພີ່ນ້ອງເອີຍ. ເອົາ ໄມ້ ຄິດວ່າເອົາເມຍແລ້ວ. ໂອ້ຍ ຍັງ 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 ບໍ່ທັນເອົາເມຍ. ຮະ? ຍັງ ສະບາຍດີ. ຄິດວ່າເອົາເມຍແລ້ວ. ໂດຍ. ຄິດວ່າເອົາເມຍ. ຍັງ ບໍ່ທັນເອົາເມຍດອກ. ຄືວ່າບໍ່ເຫັນມາ. ຊ່ວງນີ້ກໍ ແຕ່ ໂດຍ ບ່າວໂກບໍ່ທັນມາ ແຕ່ມື້ຫຍັງເນາະ ມື້ທີ່ ເອົາມາເຮັດນີ້ເນາະ ມື້ເອົາມາບລັອກ ແມ່ນບໍ່? ໂດຍ ມື້ເອົາມາບລັອກແມ່ນບໍ່? ບໍ່ນະ ຂ້ອຍມາ ມາບໍ່? ມາແລ້ວມື້ກະເທ ບໍ່ແມ່ນ ມື້ເຂົາກໍ່ ມື້ທຳອິດເດ້ ໂອ້ ແຕ່ມື້ນັ້ນເນາະ ແຕ່ມື້ ພໍດີຫາມື້ນີ້ເນາະ ບໍ່ໄດ້ມາເນາະ ໄດ້ຫ້າມື້ ແມ່ນບໍ່? ທິດແລ້ວ ທິດໜຶ່ງ ເກືອບທິດແລ້ວ ພີ່ນ້ອງເອີຍ ບໍ່ເຫັນກັນ ບໍ່ໄດ້ມາ ເພາະວ່າມີທັງພໍ່ເຄນເດີ ພໍ່ເຄນ ໂດຍ ຢູ່ຕ່າງປະເທດແຫຼະ ເພິ່ນກະເຫັນຄວາມຕັ້ງໃຈເຮົາ ແລະ ທີມງານນີ້ແຫຼະ ພີ່ນ້ອງເອີຍເນາະ ເຫັນເພິ່ນກະເຫັນສູ້ຊົນ ເພິ່ນກະຢາກໃຫ້ຄ່ານ້ຳມັນ ເພິ່ນວ່າ ໃຫ້ທັງເບົາໂກ້ແດ່ ເພິ່ນວ່າ ໃຫ້ເບົາຕູນ ໃຫ້ເບົານົງ ພີ່ນ້ອງເອີຍເນາະ ທາງພໍ່ເຄນເພິ່ນຢູ່ຕ່າງປະເທດພຸ້ນແຫຼະ ຢູ່ອາເມລິກາພຸ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ດຳອີ່ຫຼີ ເຕັ້ນເດ້ເນາະ. ໂອ້ ຝົນແຮງໆຂຶ້ນ ແຮງຂຶ້ນ ແຮງຂຶ້ນ. ໂອ້ຍ ແຮງ ພີ່ນ້ອງເອີຍ ແຮງຄ່ຳ ແຮງແຮງ. ເງິນໝົດແລ້ວບໍ່ຈັກ ເງິນກໍໄດ້ ແຮງມັນແຮງ ຝົນມັນກໍໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອອກໄປເດ້ 100,000 ຕໍ່ເສົານີ້ ຈົກອອກແລ້ວເວີຍ. ໂອ້ ຂ້ອຍຢ້ານ ສ່ຳຊາ ສີ່ຫ້າມື້ ຂ້ອຍຢ້ານວິດ ບໍ່ຈັກລະຈັກ ບໍ່ຈັກຫັ້ນ ເຮືອນບໍ່? ຖອນຈົນຟົດເລີຍ ຕົດໆໆ ໄປໂຈມເຮືອນເບົາໂກ້ເດີ ນ້ອງບອງ ມັນຊິຖ້ວມແລ້ວ ຊິຖ້ວມນ້ຳແຮງ ຊິຖ້ວມເຮືອນເບົາໂກ້ ແລ້ວ. ມັນຍັງວິດ ອັນນັ້ນເດ້ ທໍ່ມັນຍັງວິດ ແລ້ວຝົນຕະໆໆໆ ເອົາ ແຕ່ວ່າຢ້ານແຕ່ນ້ຳດີນະ ກະບິວມັນບໍ່ ນ້ຳມັນບໍ່ເຂົ້າກະບິວ ແຕ່ກະບິວເຂົ້າພໍດີຄ້າງຢູ່ຫັ້ນເລີຍແຫຼະ. ໂດຍ ມື້ນີ້ໄປມື້ນີ້ເດ້ ມື້ວານບໍ່ໄດ້ອອກເດ້ ບໍ່ໄດ້ເອົາລົດອອກ ໂອ້ ແຕ່ວານ ມື້ອື່ນກໍມາບໍ່? ມື້ອື່ນມາບໍ່? ມື້ອື່ນມາແນ່ ມື້ອື່ນ. ຄິດວ່າບໍ່ມາເວີຍ ພີ່ນ້ອງເອີຍ. ມື້ອື່ນບໍ່ເຮັດເຮືອນນັ້ນນະ? ມື້ອື່ນແຫຼະ ເນາະ ຊິວາງແຜນຫຍັງ ມື້ອື່ນນັ້ນແຫຼະ. ນ້ອງບອງຮູ້ແລ້ວບໍ່? ຂ່າວດີ ນ້ອງກະເດີຍ. ຂ່າວດີນ້ອງກະເດີຍ. ນ້ອງກະເດີຍມີຂ່າວດີໄດ໋ ແມ່ນບໍ່? ເອົາ ມອບໃຫ້ທາງພໍ່ເຄນເດີ ຢູ່ ໄດ້ແລ້ວ ຢູ່ສະຫະລັດອາເມລິກາພຸ້ນແຫຼະ. ໂດຍ ເພິ່ນ ພໍ່ເຄນເນາະ ພໍ່ເຄນ. ໂດຍ ທີ່ເພິ່ນເອົາໃຫ້ຄ່ານ້ຳມັນເນາະ. ກໍເລີຍວ່າໃຫ້ທາງເບົາໂກ້ ຂອບອົກຂອບໃຈເນາະ. ເພາະວ່າຊິໃຫ້ຫຼາຍເທື່ອແລ້ວພີ່ນ້ອງເນາະ ເບົາໂກ້ເພິ່ນບໍ່ໄດ້ມານະ ກໍເລີຍບໍ່ໄດ້ໃຫ້ພີ່ນ້ອງເນາະ. ພໍ່ເພິ່ນກໍຍັງລໍເບິ່ງຫັ້ນແຫຼະ. ໂດຍ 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 ເລີຍບໍ່ໄດ້ໃຫ້ຫັ້ນແຫຼະ. ກໍເລີຍຂອບອົກຂອບໃຈເພິ່ນ. ໂດຍ ຈັ່ງໃດກໍລູກຂອບອົກຂອບໃຈເດີ ພໍ່ເຄນເນາະ ທີ່ຢູ່ທາງອາເມລິກາເນາະ ທີ່ເຫັນຄວາມຕັ້ງໃຈຂອງລູກທີ່ໄດ້ເຮັດຊ່ວຍທີມງານສາຍບຸນພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈທັງພໍ່ເຄນ ແລະ ຄອບຄົວຂອງເພິ່ນ ໃຫ້ຢູ່ດີມີແຮງ ຢູ່ດີມີແຕ່ຄວາມສຸກເນາະ ແລ້ວກະຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ໃຫ້ຈະຮັ່ງໃຫ້ຈະມີ ໃຫ້ຈະລ່ຳໃຫ້ຈະລວຍ ເຮັງຕະຫຼອດຊາດຕະຫຼອດປີເດີພໍ່. ເອົາ ໄປໃສມາໃສກໍໄປຮອດຈອດໃຫ້ເຖິງ ນອນຫຼັບກໍໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂກດເດີພໍ່ ສາທຸ. ສາທຸ ເນາະ. ເປັນຈັ່ງຊັ້ນແລ້ວ ຕັ້ງໃຈເວີຍ ລຸຍງານເດີ ຂາດງານດຸ ຂາດດຸ ພີ່ນ້ອງເອີຍເນາະ. ເພາະວ່າຝົນຕົກເພິ່ນກະ ບໍ່ແມ່ນຫຍັງ ຄືຝົນຕົກ ມັນກໍໄກ ເຮົາເດີນທາງມາໄກ ຫຍັງ ຍາກແດ່ເພິ່ນວ່າ ມັນຍາກ ແຕ່ວ່ານອນຢູ່ຕາແຕງເດີ ແມ່ນຄືໄປຢູ່ ເຊົາເດີ ໄປຫັ້ນແຫຼະ ຊ່ອຍກັນຫັ້ນແຫຼະ ອັບເດດນີ້ແຫຼະ ອັບເດດຊ່ອຍກັນ ທີ່ມີທາງຜູ້ໃຫຍ່ທາງເບົາໂກນແດ່ພີ່ນ້ອງເນາະ. ທີ່ທາງເບົານົງເບົາໂຕນຫັ້ນນະ ພໍໄດ້ຊ່ອຍໆກັນ ເຮືອນນ້ອງກະເດີຍນີ້ແຫຼະ ວ່າຊິເຮັດໃໝ່ພີ່ນ້ອງເນາະ. ຫາເຮືອນນ້ອງກະເດີຍເນາະ. ໂດຍ ເຮັດນ້ອງກະເດີຍນີ້ແຫຼະ ວ່າກັນແນວນັ້ນ ແລ້ວແຕ່ງົບ ແຕ່ວ່າໄມ້ເພິ່ນນີ້ຄົບຫຼາຍເດ້ ຄົບແລ້ວນະ ມີບາງສ່ວນຊື່ບໍ່ພໍ ມີແຕ່ເຮັດເລີຍ. ຈັ່ງຊັ້ນແຫຼະ ມີແຕ່ເຮົາຊິກັບແລ້ວເນາະ. ກັບ ໂອ້ຍ ແຮງອີ່ຫຼີພີ່ນ້ອງເອີຍ ແຮງອີ່ຫຼີ. ຂອບໃຈເດີນ້ອງບອງເດີ. ຂອບໃຈ. ໂອ້ຍ ຝົນ ຝົນຍັງກະໄດ້ ຝົນແຮງອີ່ຫຼີ ພຸ້ນ ພີ່ນ້ອງເອີຍ ຝົນຟ້າຄະນອງ ມືດຕຶບ ຍິ້ມເລີຍ ຢ່າມີຫຍັງ ເຫັນໜ້າບ່າວຕູແລ້ວຍິ້ມເລີຍ ເປັນຫຍັງ? ແນມຫາທາງບ່າວຕູແລ້ວກໍຍິ້ມ ແມ່ນບໍ່? ແມ່ນ ແນມຫາຂ້ອຍບໍ່? ໄປອ່ານຢູ່ບໍ່ຄອມເມັນ? ອ່ານຢູ່ບໍ່? ຮະ? ອ່ານຢູ່ບໍ່ຄອມເມັນອ້າຍ? ອ່ານຢູ່. ເປັນຈັ່ງໃດ? ມ່ວນ. ມ່ວນ. ໂອ້ ມ່ວນເດ້. ມ່ວນບໍ່? ໂດຍ ກໍບໍ່ໄດ້ຮູ້ສຶກຫຍັງຫຼາຍ. FC ເພິ່ນເປັນຫຍັງ ເພິ່ນເຊຍໄດ໋ແມ່ນບໍ່? ເຊຍບໍ່? ຖ້າສົມມຸດວ່າໄດ້ບໍ່? ເອົ້າ ສົມມຸດຊື່ໆວ່າໄດ້ບໍ່ຊ່ຳນີ້? ເອົາໄດ້ບໍ່? ເອົາ ສົມມຸດ ຄັນວ່າໄດ້ກໍໄດ້ເນາະ ເວົ້າບໍ່ໄດ້ບໍ່ໄດ້ເນາະ ສົມມຸດແມ່ນບໍ່? ສົມມຸດ ແຕ່ບໍ່ເວົ້າດອກ ຄືເວົ້າຕູນວ່າ ໝົດໃນໂລກນີ້ມີເຮົາສອງຄົນນີ້ ຈະຊິເລືອກໃຜ ບໍ່ເວົ້ານັ້ນ ມີແຕ່ວ່າພໍໄດ້ບໍ່? ສົມມຸດ ໃນຊີວິດເຈົ້າຫັ້ນນະ ເອົ້າ ພໍໄດ້ບໍ່? ໃນຊີວິດເຈົ້ານີ້ໜ້າຕາສ່ຳນີ້ນີ້ໄດ້ບໍ່? ແຕ່ບ່າວຕູນມາຖ່າຍຄລິບເນາະ ມາຊ່ວຍເຫຼືອນີ້ແຫຼະ ນ້ອງບອງກໍຊິຮູ້ໝົດແຫຼະ ໃຈເຮົາແມ່ນບໍ່? ທັງໃຈບ່າວຕູນຫຍັງນີ້ນະ ຮູ້ໝົດແຫຼະ ການປະຕິບັດຫຍັງ ໜ້າຈະຮູ້ໝົດແມ່ນບໍ່? ພໍໄດ້ບໍ່? ເພິ່ນວ່າສົມມຸດ ໄຕ່ຕອງ ສົມມຸດແບບວ່າເອົາກັນນີ້ບໍ່? ນີ້ກໍໄດ້. ຫັ້ນແຫຼະ ແບບເປັນຊູ້ເປັນແຟນນະ ພໍໄດ້ບໍ່? ນິໄສແບບນີ້ນະ ຕາມສະເປັກຂອງນ້ອງ ພໍໄດ້ບໍ່? ພໍໄດ້ບໍ່? ຄືບ່າວຕູນ ພໍໄດ້ເຂົ້າບໍ່? ເຂົ້າໜ້ອຍໜຶ່ງບໍ່? ກະນ້ອງເບິ່ງກະນິໄສດີຢູ່ ແລ້ວກະໝົດທີມງານນັ້ນແຫຼະ ນິໄສດີຢູ່. ບໍ່ ຕອນນັ້ນບໍ່ເວົ້າໝົດເດ້. ຈັ່ງໃດກໍເຮົາເວົ້າຄູ່ໜຶ່ງດຽວແມ່ນບໍ່? ເຮົາເວົ້າອັນນີ້ ອ້າຍບອກເດ້ວ່າ ພໍໄດ້ບໍ່ຊ່ຳນີ້? ຮະ? ໂດຍ ພໍໄດ້. ບໍ່ແມ່ນວ່າເລື່ອງແນວອື່ນດອກ ກໍພໍໄດ້ ກໍເພາະວ່ານິໄສກໍໄດ້ຢູ່. ສົມມຸດເນາະ ນິໄສດີ ໄດ້ແມ່ນບໍ່? ສົມມຸດໄດ້ເນາະ. ພີ່ນ້ອງເອີຍເນາະ ນ້ອງບອງຍັງຄິດຢູ່. ບໍ່ມີໃຜຢູ່ໂລກເຫັນເນາະ ມີແຕ່ນ້ອງບອງກັບບ່າວຕູນນີ້ແຫຼະ ຮູ້ເອງແມ່ນບໍ່? ແມ່ນ. ແຕ່ນ້ອງບອງກໍໜ້າຈະຮູ້ດອກ ພີ່ນ້ອງເອີຍເນາະ ແຕ່ວ່າເຮົາກໍເອີ້ນວ່າອ້າຍນ້ອງຫັ້ນນະ. ໂດຍ ທາງນ້ອງບອງກໍຖ້າສົມມຸດຊື່ໆ ພີ່ນ້ອງເອີຍເນາະ ວ່າຖ້າວ່າເປັນຊູ້ເປັນແຟນກໍພໍໄດ້ ພີ່ນ້ອງເພິ່ນວ່າເນາະ. ໂດຍ ກໍຖືວ່າເອົາໜ້າໜ້ອຍໜຶ່ງ ເພິ່ນກໍຖືວ່າວາງໂຕໄດ້ເດ້. ເຂົາກໍມັກຄົນຫຼໍ່ຢູ່. ບໍ່ ນັ້ນເຫັນບໍ່? ມັກຄົນຫຼໍ່ຫຼືຄົນຂີ້ຮ້າຍ? ເອົ້າ ບໍ່ກ່ຽວກັບຄົນຫຼໍ່ຄົນຂີ້ຮ້າຍ. ນີ້ ໃຫ້ມັນເຂົ້າກັນ. ບໍ່ ຄັນວ່າມັກຄົນຫຼໍ່ ແມ່ນແຫຼະ ຖືກແລ້ວ. ນີ້ຄົນຫຼໍ່ນີ້ ຈະມັກຄົນຫຼໍ່ນີ້ ຫຼໍ່ນີ້ ຈະມັກຄົນຫຼໍ່ນີ້ແມ່ນ ຈະມັກຄົນຂີ້ຮ້າຍນີ້ ພຸ້ນ ຂ້າງຫຼັງນີ້ນະ ນີ້ຄົນຂີ້ຮ້າຍ ຢອກ ຢອກ ຫຼໍ່ຢູ່ຫັ້ນ ຢອກ ຢອກ. ພີ່ນ້ອງເອີຍເນາະ ພໍໄດ້ຫົວເດີ ພີ່ນ້ອງເອີຍເນາະ ບໍ່ຖືສາ ໂດຍ ທີມງານ ພີ່ນ້ອງເອີຍເນາະ ເພາະວ່າທາງ FC ເພິ່ນກະເຊຍນະ ພີ່ນ້ອງເນາະ ບ່າວນົງກະຖາມໃຫ້ຊື່ ພີ່ນ້ອງເອີຍເນາະ ເລື່ອງ ເພາະວ່ານ້ອງບອງກະໂສດດອກ ບ່າວຕູນກະໂສດ ແຕ່ວ່າເລື່ອງມັກເລື່ອງແພງເຮົາບັງຄັບກັນບໍ່ໄດ້ ແມ່ນບໍ່? ຄົນສອງຄົນ ເພິ່ນວ່າ ແຕ່ວ່າ ສອງຄົນ ແຕ່ວ່າມັນບໍ່ຮູ້ດອກສະເປັກໃຜມັນ ແມ່ນບໍ່? ໂດຍ ຕອນເວົ້ານີ້ ເຈົ້າເວົ້ານີ້ແມ່ນຢູ່ ແຕ່ວ່າໃນໃຈເຈົ້າເນາະ ເຮົາກໍບໍ່ຮູ້ແມ່ນບໍ່ ວ່າຈະມັກແບບໃດເນາະ ຈະບອກປັບ ສົມມຸດຈະເອົາຜົວເນາະ ນ້ອງບອງເອົາຜົວນີ້ ເຮົາໄປເບິ່ງ ບໍ່ຄືເດ້ ຕອນນ້ອງບອງເວົ້າວ່າແບບນັ້ນ ກໍມີແມ່ນບໍ່? ໂດຍ ແຕ່ວ່າມັນເວລາເຮົາລົມກັນ ມັນເຂົ້າຄໍກັນເນາະ ເອົາກັນໄດ້ ພີ່ນ້ອງເອີຍເນາະ ຄືວ່າບ່າວຕູນນີ້ FC ກໍເຊຍມາຫຼາຍຫັ້ນນະ ແຕ່ວ່າບ່າວນົງກໍຈັກຊິວ່າດອກ ພີ່ນ້ອງເອີຍເນາະ ແຕ່ວ່ານ້ອງບອງນີ້ນັບຖືເປັນ ເປັນອ້າຍ ເປັນອ້າຍເນາະ. ໂດຍ ບ່າວຕູນເດ້ ເອົາແລ້ວ ໂອ້ຍ ເສຍໃຈເລີຍ ເຂົ້າອ່ອນເລີຍ ເຂົ້າອ່ອນເລີຍ ນີ້ແຫຼະຄຳຕອບ ເຂົ້າອ່ອນເລີຍ. ໂອ້ຍ ອົກຫັກບາດດຽວເນາະ. ຄິດຫຼາຍຢູ່ເດ້ ນ້ອງບອງຄິດເດ້ຕອນແລງນີ້ແຫຼະ. ເຮັດໃຫ້ຄິດຢູ່ເວົ້າວ່າ ເຮັດໃຫ້ຫວັ່ນໄຫວເນາະ ຜູ້ຍິງຫວັ່ນໄຫວໄວເດ້ ພີ່ນ້ອງເອີຍເນາະ. ກະຢອກໆກັນພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ທາງອ້າຍກະໄດ້ກັບກ່ອນເດີ ແມ່ນເດີ. ມັນຄ່ຳມັນມືດແລ້ວ. ໂດຍ ຂໍໃຫ້ເດີນທາງປອດໄພເດີ. ໂດຍ ຄ່ອຍໄປຄ່ອຍມາ. ມີຫຍັງກະມື້ອື່ນພຸ້ນແຫຼະ ຊິມາອັບເດດໃໝ່ພີ່ນ້ອງເອີຍເນາະ. ມື້ອື່ນຈັ່ງໄປວ່າ ໄປຫານ້ອງກະເດີຍເດີ. ໄປບໍ່ມື້ອື່ນ? ນ້ອງບໍ່? ໂດຍ ໄປວຽກບໍ່? ບໍ່. ອັນບໍ່ໄປກໍໄປສະແດງຄວາມຍິນດີຕິ ຮູ້ແລ້ວບໍ່? ໂດຍ. ບ່າວຕູນບໍ່ໄດ້ບອກບໍ່? ບໍ່ໄດ້ບອກ. ສະແດງຄວາມຍິນດີນຳເພິ່ນ. ໂດຍ. ວ່າຊິ ສະແດງຄວາມຍິນດີ ໄປຊ່ອຍເລີຍ. ໄປຊ່ອຍເລີຍມື້ອື່ນ ຊ່ອຍນ້ອງຕັດໄມ້ຕັດຕອກໄດ້ບໍ່? ໄດ້. ຄືວ່າຄະລຳອີກແລ້ວ. ບໍ່ຄະລຳດອກ. ຄະລຳບໍ່? ຕັດນີ້ຊື້ເນາະ. ຊື້ຢາມາໃຫ້ເດີຕູນເອີຍ ເປັນຫວັດ. I love you ຫຼື I call ໄອ້ນີ້ I call Love you ບໍ່ແມ່ນເຈົ້າ ຄົນອື່ນນັ້ນແຫຼະ. ມີແລ້ວ. ພໍໄດ້ຢູ່ເພິ່ນວ່າ. ເວົ້າຢອກເດີພີ່ນ້ອງເອີຍເນາະ. ມັນຊິເຂົ້າກາຍຫຍັງ ຫ້າຄູ່ແຫຼະ ຊ່ອງບ່າວນົງນີ້ ບໍ່ແມ່ນເດີພີ່ນ້ອງເອີຍເນາະ. ເວົ້າຢອກນ້ອງພໍໄດ້ຫົວ ພໍດີໃຈເດ້ ມັນແລ້ວແລ້ວເນາະ. ໂດຍ. ມັນແລ້ວກໍດີໃຈບາດນີ້. ກິນນ້ຳອຸ່ນເດີ ກິນບໍ່ ຕົ້ມນ້ຳເດີ. ໂດຍ. ນ້ຳອຸ່ນຕອນເຊົ້າ ຕອນຊິນອນ ກິນບໍ່ ນ້ຳອຸ່ນ. ໂດຍ. ຊິ ແລ້ວກະຄັນມີຂີງ ຂີງ ຮູ້ຈັກບໍ່ຂີງ? ທັບ ເຮົາຈີ່ ເຮົາມາທາເປັນແຊ່ນ້ຳນັ້ນບໍ່? ໂດຍ. ກິນນ້ຳຕົວນັ້ນເດີ. ໂດຍ. ມັນຊິບັນເທົາພີ່ນ້ອງເອີຍເນາະ. ໂດຍ. ຈັ່ງຊັ້ນແຫຼະ ອ້າຍກັບກ່ອນເດີ. ໂດຍ. ໂດຍ ໂດຍ ມາ ຄ່ອຍໄປຄ່ອຍມາເດີ. ໂດຍ ແຮງຝົນຕົກນີ້. ໄປມາແລ້ວພີ່ນ້ອງເອີຍເນາະ ມັນຄ່ຳເດ້ບາດນີ້ ມືດຕຶບແລ້ວພຸ້ນ. ໄປພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງກ່ອນພີ່ນ້ອງເອີຍເນາະ. ໂອ້ ບໍ່ເຫັນຫຍັງເລີຍພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງກັບກ່ອນພີ່ນ້ອງເອີຍເນາະ. ກໍຂໍຂອບໃຈທາງນັ້ນເດີ ພໍ່ເຄນເພິ່ນພີ່ນ້ອງເອີຍເນາະ ທີ່ໃຫ້ທາງບ່າວນົງໄປສະພານບຸນໃຫ້ທາງບ່າວໂກພີ່ນ້ອງເອີຍເນາະ. ກໍຂໍໃຫ້ທາງພໍ່ເຄນ ຈົ່ງຢູ່ດີມີແຮງ ເອີ້ນວ່າຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແວ່ນມືມາໃຫ້ໄດ້ແກ້ວມະນີໂສດ ເອີ້ນວ່າໂທດຮ້າຍຢ່າໄດ້ມາບຽດບຽນ ເຈັບຢ່າໄດ້ກໍຢ່າມາໃກ້ເດີພໍ່ເດີ ພ້ອມຄອບຄອບຄົວພີ່ນ້ອງເອີຍເນາະ. ຖ້າຊຸດນີ້ບ່າວນົງຂໍຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກ່ອນເມືອກໍຂອບອົກຂອບໃຈທາງ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈ ເຄື່ອງເບິ່ງໂຄສະນາບ່າວນົງແຕ່ຕົ້ນຈົນຈົບ ເພິ່ນວ່າ ແຕ່ບໍ່ຂ້າມໂຄສະນາພີ່ນ້ອງເອີຍເນາະ. ຂອບອົກຂອບໃຈຫຼາຍເດີເນາະ. ເອົາ ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ໄປ ບາຍບາຍ.